ມາແຕ່ດຳນາບໍ່ຜູ້ສາວ? ຊິແລ້ວແຫຼະ ຫາກະລົງກາງນີ້. ໂອ້ ໄດ້ຕິບເຂົ້າບັກເຍີໜຶ່ງຜູ້ສາວ. ແມ່ນໝົດນີ້ ເຫຼົ້າຂາວ ເຫຼົ້າປຸກ ຕົ້ມເອງ. ແມ່ນ້ຳເຊນີ້ ໂສດບໍ່ນີ້ກະ? ໂສດ. ໂສດ. ຊື່ນີ້ເລີໂສດນະ. ຊື່ນີ້ເລີເຈົ້ານະ. ຊື່ນຸ້ຍ. ໄປທາງເລີມື້ນີ້ ຢູ່ເຮືອນ. ໜຶ້ງເຂົ້າໜຶ້ງນ້ຳແລ້ວແຫຼະ. ຊື່ໃດຜູ້ສາວ? ຊື່ມຸກ. ນ້ອງມຸກ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກໍມາຢູ່ທີ່ບ້ານນາຍົມ ເມືອງວິລະບູລີ ແຂວງສະຫວັນນະເຂດ ເປັນໝູ່ບ້ານເກົ່າແກ່ດັ້ງເດີມ ໝູ່ບ້ານລຶກລັບ ໝູ່ບ້ານໃນຊົນນະບົດ ທີ່ຫ່າງໄກສອກຫຼີກ. ແຕ່ກີ້ມັນຈະເປັນເມືອງນາຍົມທຸກຄົນເນາະ, ດຽວນີ້ມັນຈະກາຍມາເປັນເມືອງວັງໄດ໋ ຈຸດຊຸມເມືອງວັງ. ແຕ່ເກົ່ານີ້ເປັນເມືອງນາຍົມ ຈຸດຊຸມນາຍົມແຕ່ກີ້ນະ ເນາະ. ນີ້ຄືບ້ານນາຍົມທຸກຄົນ ຂອບເຂດບ້ານນາຍົມເນາະ. ເຮົາໄດ້ມາທ່ຽວມາຊົມກະຫຼາຍຄັ້ງແລ້ວ ແຕ່ບາງພີ່ນ້ອງເນາະ ເຂົ້າມາຕິດຕາມຮັບຊົມ ໜ້າຈະຍັງບໍ່ທັນເຫັນເນາະ. ເປັນໝູ່ບ້ານທີ່ ບ້ານແມ່ຍິງສາມດີ ບ້ານພັດທະນາເນາະ. ເປັນບ້ານທີ່ໄດ້ຫ້ອງນ້ຳເກືອບວ່າຈະຄູ່ຫຼັງຄາເຮືອນ. ບ້ານນີ້ນີ້ກວ້າງໄດ໋ທຸກຄົນເນາະ 200-300 ກວ່າຫຼັງຄາເຮືອນໄດ໋. ເຖິງຫ່າງໄກແຕ່ເທດສະບານເມືອງ ມາຮອດບ້ານນາຍົມນີ້ກະ 43 ກິໂລແມັດທຸກຄົນເນາະ ຕາມຕັ້ງກິໂລແມັດເນາະ 43 ກິໂລແມັດໄດ໋. ແຕ່ວ່າເວລາເຮົາມານີ້ມັນເປັນທາງທຳມະດາເນາະ ມາຮອດພີ້ນີ້ 2 ຊົ່ວໂມງ ບາງເທື່ອກໍຝົນຕົກແດ່ນີ້ແຮງຕິກ 2 ຊົ່ວໂມງເຄິ່ງພຸ້ນໄດ໋ ມາຮອດບ້ານນາຍົມນີ້ທຸກຄົນ. ແຕ່ເມືອງວິລະບູລີມານີ້ເນາະ ຖ້າແຕ່ແຂວງສະຫວັນນະເຂດມາກໍ ໂອ້ ຕັ້ງເອາະແຕ່ 7 ໂມງເຊົ້າກັບບ່າຍໂມງ 2 ໂມງ ເຜີໆ 3 ໂມງແລງເຮົາມາເນາະ. ເຮົາມາມື້ກ່ອນນັ້ນ ເຮົາມາຮອດຈຸດຊຸມເມືອງວັງນີ້ ເລີ່ມເອາະແຕ່ບ້ານ 7 ໂມງເຊົ້າພີ່ນ້ອງ 7 ໂມງປາຍກວ່າໆ ມາຮອດພີ້ 6 ໂມງ 20 ນາທີນະທຸກຄົນນະເນາະ. ຝົນຕົກກໍມື້ນີ້ ຫົນທາງຍາກ ໂຊລົດກະມັນຍ່ານໄວເນາະ. ດຽວເຮົາໄປຕິດຕາມຮັບຊົມພາບບັນຍາກາດ ແລະກະວິຖີຊາວບ້ານໃນຍາມແລງໆ. ລະດູການນີ້ກະ ເຂົາເຈົ້າຍັງດຳໄຮ່ດຳນາຢູ່ທຸກຄົນເນາະ ທີ່ບ້ານນາຍົມເນາະ. ໄດ້ ເຂດນີ້ເຂົາເຈົ້າໃຊ້ລົດໄຟຟ້າຫຼາຍເນາະ. ໝູ່ບ້ານນາຍົມນີ້ເປັນໝູ່ບ້ານທີ່ຕິດກັບແມ່ນ້ຳເຊນ້ອຍ ແມ່ນ້ຳເຊນ້ອຍຜ່າກາງທຸກຄົນເອີຍເນາະ. ບັນຍາກາດໃນຍາມແລງໆ ບ້ານນາຍົມນີ້ ປັດຈຸບັນນີ້ເລີ່ມໄດ້ຖັງຢາງແລ້ວໄດ໋ທຸກຄົນເນາະ ເລີ່ມໄດ້ຖັງຢາງແລ້ວ ກໍຈະມີເຮືອນກໍ່ຫຼັງໃຫຍ່ ປະປົນກັນກັບເຮືອນຫຼັງໄມ້ແຕ່ກີ້ເນາະ. ປັດຈຸບັນນີ້ກໍບ້ານເມືອງມີການພັດທະນາ ໄດ້ຫ້ອງນ້ຳຫ້ອງໃນແລ້ວ. ບ້ານນີ້ນະມີທົ່ງນາອ້ອມຮອບ ມີແມ່ນ້ຳເຊນ້ອຍຜ່າກາງ ທຸກຄົນ ອຸດົມສົມບູນ ຜູ້ເລີນໄດ້ເຮືອນໄດ້ຊານ ຄືແມ່ນ້ຳນີ້ ເຮົາສາມາດໃຊ້ນ້ຳໃນແມ່ນ້ຳເຊນ້ອຍໄດ້ເລີຍ. ຖ້າລະດູແລ້ງນີ້ນ້ຳໃສງາມທຸກຄົນ. ຍາມນີ້ຖ້ານ້ຳປ່າໄຫຼຫຼາກມາກໍຈະເປັນນ້ຳຂຸ່ນທຸກຄົນເດີ. ຊ່ວງນີ້ກໍຊ່ວງເປັນລະດູການດຳນາ ເພາະວ່າເຂົາເຈົ້າ ຝົນຕົກຫຼາຍນະທຸກຄົນນະ ຂອງນ້ຳຫັ້ນເຂົາປະແລ້ວບໍ່ ຫຼືໃດນີ້ ເຂົາເຈົ້າດຳໄຮ່ດຳນານີ້. ຊ່າງດຳສອງຄົນນີ້ ມີໄດ້ຊ່ອຍເຂົາບໍ່? ບໍ່ໄດ້ໄປຊ່ອຍເຂົາບໍ່? ຫຼືວ່າຊ້ຳຕະກ້າແລ້ວນີ້? ປັດຈຸບັນນີ້ຢູ່ເຊີກເຂົາດຳນາທຸກຄົນເອີຍ ຄືເຫັນແລ້ວແຫຼະນີ້. ໂອ້ ປ່າໄມ້ອ້ອມພ້ອມໄດ໋ທຸກຄົນ ມີຮອດກົກໂກຍນີ້ຍ້ອຍລົງມານີ້ ຕາກ້າພ້ອມນີ້ນະ. ຂີ້ດິນດະໄດ໋ນີ້ ດິນດຳນ້ຳຊຸ່ມແທ້ໆ ໃນບ້ານນາຍົມຜູ້ໄທເຮົານີ້ພີ່ນ້ອງເອີຍ. ກ້າເຂົາເຈົ້ານີ້ ເຂົາຍັງປະໄວ້ດຳນີ້. ໂອ້ ຮະ ໂອ້ ທາງນັ້ນກໍເຕັມຄັນລົດທຸກຄົນ. ໂອ້ຍ ມາແຕ່ໄຮ່ແຕ່ນາໄດ້ຊ່ຳນີ້. ບໍ່ນີ້ຜູ້ສາວ? ຕາກ້າດຳສອງຄົນ. ເອົ້າ ມີໄດ້ໄປຊ່ອຍເຮືອຊ່ອຍແຮງກັນບໍ່ຊະ? ຫາກະດຳ ເອົ້າ ຫາກະດຳນີ້ຈະແລ້ວແລ້ວນີ້ ຊ້ຳຕາກ້າແລ້ວນີ້. ໂອ້ ຊ້ຳຕາກ້າແລ້ວພີ່ນ້ອງເອີຍ. ນີ້ແຫຼະສາວຜູ້ໄທເດ້ນີ້ ບໍ່ແມ່ນຍັງໂສດໝົດສອງບໍ່ຈັກນີ້. ຮະ ໂສດບໍ່ນີ້ກະ? ໂສດ. ໂສດ. ຊື່ນີ້ເລີໂສດນະ? ນີ້ສາວດຳ. ສາວດຳ. ຈັກພໍ່ຍັງໃສ່ຊຸດດຳໝົດກະໂຕເນາະ ແຕ່ຄົນມັນຂາວ. ໂອ້ຍ ກຸບກະເຍີນີ້ຈະເປັນຫົວໜ້າຜູ້ສາວພີ່ນ້ອງເອີຍ. ໃນບັນຍາກາດຜູ້ໄທໜ້າຍົມພີ່ນ້ອງ ມີຂາວໆສາວງາມ ບຸກຮອດໜ້າເລີຍນະ ບັດນີ້ໜ້າສາວໆນີ້ ຄືບ້ານ ໜ້າຕີນບ້ານນະ ດຳທີໆໜຶ່ງໄດ໋ ຊຸດລາວດຳນະ. ບໍ່ ຊຸດໜ້າຊຸດເຈົ້າບໍ່ ທາງນອກນະ ກະແລ້ວໝົດແລ້ວນີ້ນະ. ແລ້ວໝົດແລ້ວ. ຫາກະດຳນີ້ກະແລ້ວແຫຼະ. ດຳສອງມື້ນີ້ນັ້ນ. ມັນມີຖົງມືອີກບໍ່ນີ້? ໜ້າເຕີເພິ່ນກະແລ້ວແຫຼະ. ໜ້າເຕີກະແລ້ວແຫຼະ. ເອົາ ຄືໄວແທ້ ດຳສອງຄົນນີ້ນະ ມາໄວແທ້ ບໍ່? ຮະ? ຊຸເຈົ້າດຳສອງຄົນນີ້ຄືມາໄວແທ້ ຈະແລ້ວແລ້ວນີ້ນະ. ທຳມະດາ ຊ່ຳນີ້. ຍັງຮຽນຢູ່ບໍ່ເຈົ້າ? ຈົບແລ້ວ. ຫາກະຈົບປີນີ້ບໍ່? ແມ່ນ. ຈົບ ມ.7 ໄປຕໍ່ຊິເລີບາດນີ້. ທຳມະຫານີ້ແຫຼະຕໍ່. ຍັງບໍ່ມີທາງໄປເລີຍ. ຍັງ. ເຫັນຜູ້ສາວດຳໜ້າທຸກຄົນເດີ. ຊື່ຫຍັງເດີເຈົ້ານະ? ຊື່ນຸ້ຍ. ນ້ອງນຸ້ຍ. ຜູ້ນັ້ນນ້ອງດຳ ສົມກັບດຳໜ້າເນາະ ຜູ້ນັ້ນເນາະ. ໂອ້ ສອງຄົນດຳເນາະ. ຄືວ່າມື້ນີ້ນີ້ແລ້ວ ອັນນີ້ບໍ່ ຈະຂຶ້ນນີ້ນະ? ແລ້ວອັນນີ້ພຸ້ນແຫຼະ. ປ້າ ມືດຊະເລີກະໄດ້ດຳຢູ່ນີ້ ຊຸມເຈົ້າສອງຄົນນະ. ໂອ້ ລຶກແລ້ວນີ້ເຊີ ນີ້ແຫຼະພີ່ນ້ອງ ບັນຍາກາດສາວໆເຂົາດຳໜ້າ. ຜູ້ເລີຈະໄຖຄາດເຮີນະ? ອ້າຍໄຖຄາດເຮີ ລາວເມື່ອຍລາວກໍຂຶ້ນແລ້ວເນາະ. ທາງເນາະເຈົ້າຢອດນຳບໍ່ ຄືແລ້ວໄວແທ້? ຢອດນຳບໍ່? ຢອດແຕ່ໜ້າພຸ້ນ ປະພຸ້ນຢອດ. ຄືວ່າບ້ານນາແອະຄືໆນີ້ກໍເຂົາເອົາເຮີເອົາແຫ້ງເດ ຊຸມເຈົ້າບໍ່ໄດ້ເອົາເຮີເອົາແຫ້ງເດບໍ່ຊະ? ໄປຊ່ອຍເຂົານະ ຄືວ່າຊ່ອຍດຽວນະ. ຊ່ອຍບໍ່ ປ້າຝົນຕົກກໍລົງໜ້າເລີຍໄດ໋. ແລ້ວມື້ນີ້ຊ່ອຍກັນ. ຄັນແບບວ່າເຮົາແລ້ວ ແລ້ວໄປຊ່ອຍໝູ່ຢູ່ນີ້ນະ ຊ່ອຍເອົາແຫ້ງນະເນາະ. ນີ້ເດ້ພີ່ນ້ອງ ບັນຍາກາດໃນຊົນນະບົດເນາະ. ຊ່ວງນີ້ກໍເປັນການດຳນາ ເພາະວ່າປີນີ້ດຳນາລ້າ ສາເຫດຝົນນ່ານຕົກທຸກຄົນ. ຝົນນ່ານຕົກເນາະ ສາວເນາະ ສາວນຸ້ຍ. ພີ່ນ້ອງ ສາວຜູ້ໄທດຳນາແຖວນີ້ເນາະ ເຈົ້ານາຍກໍເຢັບພວກເຂົາແລ້ວແຫຼະທຸກຄົນ ເປັນໂທດແລ້ວນີ້. ຜູ້ເລີຈັກເປັນເຂີຍຜູ້ໄທຕ້ອງດຳນາເປັນທຸກຄົນເອີຍ. ຍັງໂສດບໍ່ສາວນຸ້ຍ? ໂສດຢູ່. ຍັງໂສດ. ໂອ້ ຫາກເຫັນຈົບ ມ.7 ພີ່ນ້ອງ ສາວ ມ.ປາຍ ຍັງອາຍຮັກຢູ່ຕອນນີ້ ຍັງບໍ່ໄດ້ຄູ່ໄດ້ຄີງ. ດຳນາໄວເທົ່າໃດພີ່ນ້ອງເອີຍ. ດຳນາແບບບູຮານແຕ່ກີ້ນັ້ນແຫຼະ. ບາງພີ່ນ້ອງຊາວໄທຄອມເມັນວ່າ ເຂົາເຈົ້າດຳນານີ້ຕ້ອງໃຊ້ໜ້າຫວ່ານໜ້າຢອດວ່າຊັ້ນ. ມັນຕ່າງກັນພີ່ນ້ອງເອີຍ ແຖວນີ້ນະ ຄັນເຮັດໜ້າຫວ່ານໜ້າຢອດນະ ຫຍ້າມັນຫຶນໝົດ ມັນກໍເລີຍບໍ່ໄດ້ກິນເຂົ້າທຸກຄົນເອີຍ. ຈາກໄດ້ 10 ຊອບກໍໄດ້ແຕ່ຊອບດຽວ ຫຼືເຄິ່ງຊອບ ສອງຊອບປານນັ້ນເນາະ ສາວນຸ້ຍເນາະ. ພໍດີຫຍ້າຂຶ້ນໝົດນີ້ນະເນາະ ເຕັມໝົດແຫຼະ. ນີ້ເລີຍກັບ FC ທຸກຄົນເນາະ ຊ່ວຍເຊຍກຳລັງໃຈສາວນຸ້ຍ ສາວດຳນີ້ເດີພີ່ນ້ອງເດີ. ຢູ່ບ້ານນາຍົມນີ້ເນາະ. ໜ້າມີເຫັນຄັກໄປເລີຍ ເພາະເຂົາເຈົ້າເຊີກຸບນະ ແບບແວບໆ ທຸກຄົນເດີ. ຕ້ອງຂໍໂທດຂໍອະໄພຫຼາຍໆເນາະ. ດຽວເລາະໄປຕໍ່ ໃນເລີກກໍສູ້ໆເດີ ສາວນຸ້ຍເດີ. ໃຫ້ດຳນາໃຫ້ແລ້ວໄວ. ມັນຫຼາຍເກີນ ເຮົາກໍບໍ່ສາມາດດຳຊ່ອຍໄດ້ນະ ມັນຊິບໍ່ແລ້ວດຳກໍ ເດີ ສາວດຳເດີ ຂອບໃຈຫຼາຍໆ. ໂສດໝົດສອງເນາະ. ເນາະ ທຸກຄົນ ບັນດາສາວໆ ເຂົາກໍຄາເວະດຳໄຮ່ດຳນາ ບໍ່ເຫັນຄັກປານເລີ ບໍ່ຊັດເຈນເລີເນາະ. ແຕ່ວ່າຍັງໂສດໝົດທັງສອງຄົນທຸກຄົນເອີຍ. ດຳນາສອງຄົນນະ ຂະມຸກຂະມຸມຢູ່ ຈັກຊິແລ້ວຫຼືບໍ່. ລາວວ່າຕ້ອງໃຫ້ມັນແລ້ວມື້ນີ້ຈັ່ງຂຶ້ນ. ຫຼານສາວເຈົ້າ ງາມເນາະ ຫຼານສາວເຈົ້າເນາະ. ມາຢ້ຽມເບິ່ງບໍ່ນີ້ນະ? ຢ້ຽມເບິ່ງຫຼານ. ເຂົາວ່າຊິດຳໃຫ້ມັນແລ້ວວ່າ ດຳຖີ່ເຮົາຢູ່ ແທ້ເຮົາຊິດຳຫ່າງເດ້ ແທ້ເຮົາເດ້. ບໍ່ໄດ້ຖີ່ປານນີ້. ມັນ ເພິ່ນກໍມີໄດ້ ມັນຂີ້ຫຼາຍ. ໂອ້ ສາວນຸ້ຍນີ້ຂີ້ຫຼາຍນະ. ເວົ້າໄປ ໃຜເວົ້າ. ງາມແລ້ວເນີ ຄູ່ຊາຍແນນລາວບໍ່ທັນມາຮອດ. ເລາະໄປຕໍ່ກ່ອນແມ່ເຖົ້າເອີຍ. ເລາະບ້ານເຮົານີ້ແຫຼະ. ມາຄ່ຳໆແລ້ວ ມາຊົມບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ຊ່ຳນີ້ນີ້ເຂົາເຈົ້າມາແຕ່ໄຮ່ແຕ່ນາເລີຍໄດ໋ທຸກຄົນເອີຍນະ. ນີ້ແຫຼະບັນຍາກາດພີ່ນ້ອງເອີຍ. ອັນນີ້ບໍ່ເຮືອນສາວນຸ້ຍນະ ນີ້ບໍ່? ຮະ? ບ້ານນາຍົມນີ້ເປັນບ້ານທີ່ໃຫຍ່ ແລ້ວກໍກວ້າງຂວາງເລີຍທຸກຄົນເດີ ແລ້ວກໍມີວັດວາອາຮາມທີ່ມີຄວາມຈະເລີນຮຸ່ງເຮືອງເນາະ ນີ້ເນາະ. ວັດສີບຸນເຮືອງ ບ້ານນາຍົມທຸກຄົນ ຍາມມີບຸນມີງານເນາະ ໃນລະດູແລ້ງນີ້ ໂອ້ຍ ຍິ່ງໃຫຍ່ຄຶກຄື້ນນະ. ເຂົາຈັດງານເນາະ ບໍ່ວ່າຊິເປັນບຸນໃຫຍ່ ບຸນບັ້ງໄຟ ບຸນພະເວດ ບຸນຫຍັງຕ່າງໆ ຜ້າປ່າ ບຸນກອງເຂົ້າຫຍັງຕ່າງໆເນາະ. ໄປ ພີ່ນ້ອງເອີຍ ເປັນວັດທີ່ໃຫຍ່ເກົ່າແກ່ດັ້ງເດີມຂອງເຜົ່າຜູ້ໄທແທ້ໆເນາະ. ແລ້ວກໍຍັງມີເຮືອນຫຼັງໃໝ່ຢູ່ນີ້ ຕິດຕໍ່ກັນຫຼັງບັກໃຫຍ່ໜຶ່ງ ພີ່ນ້ອງ ຫຼາຍຫຼັງ ຕໍ່ເນື່ອງກັນໄປເນາະ. ຄືວ່າແຫຼະ ປັດຈຸບັນນີ້ກໍບ້ານເມືອງມີການພັດທະນານີ້ ຖ້າມີເຮືອນກໍ່ແດ່ນີ້ ຈັກວ່າເຂົາຊິເຮັດຮ້ານຄ້າ ມີຮ້ານຄ້າຫຼາຍໄດ໋ ບ້ານນາຍົມນີ້ທຸກຄົນເດີ. ເຮົາກາຍມາກໍສອງສາມຮ້ານ ຈະເປັນອັນ ຮ້ານໝົດເລີຍນະ. ອາຫານການກິນກໍສະດວກສະບາຍ ມີຮອດອັນແນວຊີ້ນອີ່ຫຍັງແຊ່ເຢາະແຊ່ເຢັນເນາະ ກໍສະດວກສະບາຍພີ່ນ້ອງເອີຍ. ມັນມີຮ້ານເນາະ ຫຼາຍຮ້ານ ບ້ານກວ້າງ ມີຄວາມອຸດົມສົມບູນ ແລ້ວກະຄືເວົ້າແຫຼະ ແຕ່ກີ້ມັນເປັນເມືອງນາຍົມເນາະ ເມືອງທີ່ເກົ່າແກ່ ບ້ານໃຫຍ່ທຸກຄົນ 300 ປາຍຫຼັງຄາພຸ້ນ ໄດ໋. ແຕ່ວ່າຜູ້ໄທເຮົານີ້ຍັງມີການຕຳຫູກຢູ່ນີ້ທຸກຄົນເອີຍ ຕຳຫູກນີ້ນະ ເກືອບວ່າຢາກຄູ່ເຮືອນແຖວໆນີ້ນະ ແຊວໆຢູ່ນີ້. ສະບາຍດີ. ມາແຕ່ຊິເລີນີ້ເຈົ້າອະ? ມາແຕ່ນາ ຈະອອກນອນເຝົ້າຮ້ານໃຫ້ ລູກ. ເອີ ຈະອອກນອນເຝົ້າຮ້ານໃຫ້ລູກ. ໂດຍ ໂດຍ. ເຮັດຈັ່ງລະ ຮະ? ບໍ່ໄດ້ດຳນາບໍ່ໂຕນະ ຮະ? ໂອ້ ຕຳຫູກບໍ່ນີ້ແມ່ເຖົ້າ? ຕຳຫູກ. ໂອ້ ໂຕນີ້ຕຳຫຍັງອັນນີ້ນະ? ຕຳຕີນຊີ້ນບໍ່? ໂອ້ ເຂົາເຈົ້າມາແຕ່ນາທຸກຄົນ ລົດໄຖນານີ້ນະ. ໂອ້ ເກົ່າແກ່ຂະໜາດເນາະ ລີ້ນຈົນຍ້ອຍ. ໂອ້ ກໍເຫັນແຫຼະ ລູກຫຼານກໍເອົາມານຳເນາະ. ມາແຕ່ດຳນາບໍ່? ເຄີຍຊິແລ້ວລະ? ຍັງ. ເອີ ຄັນໜຶ່ງແຫຼະ ໄຖໄຮ່ໄຖນາ ຄາດນາປະຢູ່ພຸ້ນເລີຍບໍ່ນະ? ເອີ ຄັນນີ້ລະແກ່ຄົນ. ເອີ ຄັນນີ້ລະແກ່ຄົນມາ. ເອີ ໂອ້ ຢາຍກັນນີ້ເນາະ ໄດ້ປະໂຫຍດເດ້ນີ້ໄດ໋. ໂອ້ ຢາເຂົາແລ້ວຊິເປັນຫຍັງ ໄດ້ປະໂຫຍດ ໄດ້ລົດໄຖນາທຸກຄົນເອີຍ. ໂອ້ ມາແຕ່ປະເທດໄທພຸ້ນ ບໍ່ຢາກນີ້ຈັກນີ້ເນາະ. ໂອ້ ເອົາແນ່ມາແນ່ ລາວເຮົາ ມີແຕ່ຈັກໄທຢູ່ຫຼາຍເນາະ. ສະຫຍາມ ຫຼືວ່າໂກເດັນໂບ ມີຫຍັງເກົາຫຼອກເກົາຫຼີຢູ່ເດ້ເນາະ. ມາແຕ່ຊິເລີລູກນະ ໂຮງສະຫຍາມຄູໂບຕ້ານີ້ ມາແຕ່ບ້ານນາມະເກີເໝືອນກັນສະພອນ. ບໍ່ແມ່ນຄົນແຖວນີ້ໃດ໋ ມາເອົາຂໍ້ມູນ. ເອີຍ ມາທ່ຽວຊົມ. ໂອ້ ອັນນີ້ກໍມີເດ້ນີ້ເນາະ ພີ່ຊັກເຮີນອັນນີ້ນະ ກົງ ກົງ ຖ່າຍເອົາເຂົາເບິ່ງແດ່. ເອີ ຍັງມີໃຫ້ເຫັນຢູ່ເນາະ ຍັງໃຊ້ຢູ່ເດ້ນີ້ນະ. ນີ້ກໍພີ່ນ້ອງ ຫຼ້ານີ້ນະ. ໂອ້ ກົງລົດຖີບແລ້ວບາດນີ້ເນາະ ດັດແກ້ໜ້ອຍໜຶ່ງ ຂອງຄົນໂບຮານ. ເອີ ໂອ້ ຕຳຄູ່ມືຄູ່ມືເລີຍເນາະ. ໂດຍ ຕຳຄູ່ມື ລົງດຳນາກໍປວດຫຼັງປວດແອວ ອັນນີ້ກໍປວດຄືດຽວແລ້ວເນາະ ຕຳຫຼາຍນະ. ໄມ່ໄດ້ດຳໄດ້ ລູກດຳໄດ້. ເອີ ລູກດຳແລ້ວເນາະ ເມື່ອຍແລ້ວແມ່ນແລ້ວ ເລີຍຕຳຫູກໄວ້ໃຊ້ໄວ້ ຊ່ອຍໃນຄອບຄົວ ຂາຍພ້ອມເທີເນາະ. ຂາຍ ໄດ້ຜູ້ຊື້ກໍຂາຍ. ເອີ ຕຳຊີ້ນງາມ ຕຳຊີ້ນງາມນີ້ແຫຼະພີ່ນ້ອງ ເຜົ່າຜູ້ໄທເຮົາສ່ວນຫຼາຍ ບ້ານນາແອະກໍຫຼາຍ. ແມ່ນ ເຫັນເຂົາຕຳນີ້ ບ້ານນາແອະນາຍົມເນາະ. ຕໍ່ກັນແລ້ວ ບ້ານກໍດຽວນີ້ມາປັດຈຸບັນນີ້ເນາະ ບ້ານນາແອະ ບ້ານນາຍົມ ທາງກໍເຖິງຈະເປັນຊົນນະບົດກໍໄດ້ດີ ໃຫ້ຂີ່ແຕ່ນັ້ນດີ 10 ປາຍກິໂລໜຶ່ງເນາະ. ເອີ ວ່າທາງຢາງຫັ້ນນະ ວ່າທາງດີໄດ້ແຕ່ 10 ປາຍກິໂລໜຶ່ງວ່າ ກໍຫ່າງກັນ ທາງອັນດີໝົດ ທາງດີໝົດກະ ຍ່າງບໍ່? ບ້ານນາຍົມນີ້ ພະນີ້ນະເປັນທາງຢາງທຸກຄົນເນາະ ທາງຢາງແຕ່ຈຸດຊຸມວັງໄປຫາບ້ານທ່ານນາງລາວ ປາຍນາເທີ ສຸດຢູ່ຫັ້ນພີ່ນ້ອງ 10 ປາຍກິໂລເທົ່ານັ້ນເດ້ ທາງຢາງນີ້ນະ ກະຫາກະເປັນທາງແດງທຳມະດາໄດ໋ທຸກຄົນເອີຍ. ພະນັ້ນກະມີເສັ້ນທາງ ແຕ່ວ່າເປັນທາງແດງເນາະພີ່ນ້ອງເນາະ ບ້ານນາຍົມເນາະ. ໃນໄດ້ບັນຍາກາດງຽບສະຫງົບ ເພາະວ່າມາຊ່ວງນີ້ເຂົາເຈົ້າກຳລັງເລີ່ມມັນເລັ່ງປັກດຳເຂົ້າໜ້າປີທຸກຄົນເອີຍ. ນີ້ຍັງມີໃຫ້ເຫັນຢູ່ໄດ໋ ເຮືອນຫຼັງໄມ້ບັກໃຫຍ່ນີ້ທຸກຄົນເອີຍ. ປ່ຽນແຕ່ຫຼັງຄາເນາະ ເປັນອັນມຸງສັງກະສີ ຫຼືກະເບື້ອງອີ່ຫຍັງຕ່າງໆນີ້ນະ ປັດຈຸບັນນີ້ນະ ເພາະວ່າມັນມີການພັດທະນາແລ້ວນະ ມີເຮືອນກໍ່ເຮືອນຫຍັງນີ້ເລີ່ມຊິເຮັດໃໝ່ແລ້ວເດ້ນີ້ກະ ເປີນໂລດໄດ໋ພີ່ນ້ອງເອີຍ ຝົນຕົກເລີຍປັດຈຸບັນນີ້ ເດີ່ນບ້ານເດີ່ນຊ່ອງກະ ເອົາຫຼານເນາະ ແມ່ເຖົ້າເນາະ. ມາແຕ່ຊິເລີ ມາແຕ່ຈຸດຊຸມນີ້ນະ. ເອົາຫຼານລູກເຕົ້າລາວກໍໄປດຳນາເນາະ ຍາມນີ້ກຳລັງຊິແລ້ວນີ້ ມາແຕ່ດຳນາແລ້ວນັ້ນກະເນາະ. ໂອ້ຍ ກຳລັງຂຸ້ນຂ້ຽວກັບເຂົ້ານາປີເນາະ. ບາງບ່ອນກໍແລ້ວແລ້ວໄດ໋ ແຕ່ວ່າຝົນຕົກຫຼາແຖວນີ້ເນາະ ເຮັດໃຫ້ອັນນັ້ນ ປົກກະຕິແລ້ວແລ້ວເດ້ ແຕ່ເກົ່າເນາະ. ຮອດເດືອນ 7 ເດືອນ 8 ນີ້ແລ້ວແລ້ວ ມີຫຍັງໄດ້ກິນຂະໜົມໄມ້ຄອນ. ແມ່ນບໍ່ ຂະໜົມໄມ້ຄອນບໍ່ ທີ່ເຈົ້າເອີ້ນ ຮະ? ຂ້ອຍເອີ້ນຂະໜົມໄມ້ຄອນ. ເຮັດໄປເລີຍນະ ແປງລົດໄຖບໍ່ນະ? ແປງລົດໄຖເລີຍ. ໂອ້ ແປງລົດໄຖເອງ ຕີມັນໂຮ ຕີມັນຊອດ ຊອດ ແປງລົດໄຖ. ລາກແກ່ໄປໄຮ່ໄປນາກໍຍາກແຫຼະເນາະ ມັນຊອດ. ແລ້ວໜ້າບ້ານນີ້ກໍຊິໄປອັນນັ້ນ ແປງລົດໄຖໄວ້ບາດນີ້. ຕີມັນຊອດ ຈອດບໍ່ນີ້ນະ ແບບເລີຍນີ້ ຈອດ ຖ່າຍໃໝ່. ຈົນໄດ້ຖ່າຍໃໝ່ ມັນເຫິງເລີຍເນາະ. 2-3 ປີ 4-5 ປີແລ້ວ ລາກແກ່ໄປປ່າໄປດົງໄປເມືອງກໍໄດ້ ລົດໄຖພີ່ນ້ອງ ໄດ້ເບິດທຸກສິ່ງທຸກຢ່າງ. ເຮົາດົງເຮົາປ່າ ເຂດນີ້ເຂົາໃຊ້ຈັກໄປຈັງນີ້ ໂກດິນໂບອີກບໍ່ນີ້ກະ ໂກດິນໂບນີ້ແຫຼະ ນິຍົມໂກດິນໂບເດ້ປັດຈຸບັນນີ້ເນາະ ໝົດແລ້ວສະຫຍາມຄູໂບຕ້າເນາະ. ໂອ້ຍ ເວົ້ານັ້ນກໍມັນ ເວົ້າຫັ້ນແຫຼະ ອີງຕາມເຮົານີ້ນະ. ແມ່ນແຫຼະ ສະຫຍາມຄູໂບຕ້າມັນແພງກວ່າໂຕນີ້ເດ້ເນາະ. ໂອ້ ແນວມັນເລີຍ ຈັກລຸ້ນເກົ່ານັ້ນໂຄ້ງ ອັນເດ້ ຈັກຕົວເກົ່າຫັ້ນເດ້ ຍີ່ປຸ່ນສົດແລ້ວຫັ້ນເດ້ ຕົວນັ້ນໃດ. ສົ່ງເສີມກະສິກຳແຫຼະ ຈັກແປດແຫ່ງ. ໂອ້ ຫຼາຍຟ້າຫຼາຍປີຈົນປະເລີຍເນາະ. ໂອ້ຍ ມາຕັ້ງແຕ່ 10 ປາຍປີແລ້ວ. ອະເລ ມີແຄມເຊີຍນີ້ເນາະ ບ້ານເຮົາກໍມີແຄມເຊີຍ ປູກຢູ່ໄຮ່ຢູ່ສວນນັ້ນເນາະ. ໂອ້ຍ ມາເກັບມາແຕ່ວິລະພຸ້ນແຫຼະ ໄປນັ້ນໄປນີ້ເກັບມາ. ນີ້ແຫຼະແປງເອງ ເຖິງຈະມີ ໂອ້ຍ ຂາຍຕີນມັນຊອດໃຊ່ໄໝ? ຂອງເຮັດໄດ້ ແປງເອງເນາະ. ບ້ານເກົ່າແກ່ດັ້ງເດີມ ບ້ານນາຍົມນີ້ຈະມີໂຄອູ້ໄດ໋ທຸກຄົນ ແຕ່ວ່າຕ່າງຖິ່ນຈັກເອີ້ນແນວເລີເນາະ ແຕ່ບ້ານເຮົາເອີ້ນໂຄອູ້. ໄປມາສະດວກເນາະ ຍາມຝົນກັນເນາະ. ໄດ້ພີ່ນ້ອງເອີຍນີ້ເນາະ ມັນມີໂຄນີ້ ເຂົາເຈົ້າໄຕ່ໄປໄຕ່ມາ ລົດໄຖນາກໍໄຕ່ໄດ້ນີ້ ລົດຈັກ ມໍເຕີໄຊ ຫຼືລົດຖີບ ຫຼືວ່າການຍ່າງນີ້ ເຂົາເຈົ້າຄືຊິແມ່ນມາແຕ່ນາເດ້ພີ່ນ້ອງ. ຍາມແລງໆແບບນີ້ມາແຫຼະ ເພາະວ່າພະນັ້ນກໍຈະເປັນທົ່ງນາໃນອ້ອມບ້ານນີ້ທຸກຄົນເອີຍ. ນີ້ຂຶ້ນມານີ້ຈະຍຸດໆ ໂອ້ ນ້ຳເຊຫຼາຍແລ້ວທຸກຄົນ ມານີ້ນ້ຳເຊຫຼາຍແລ້ວ. ລົດເຂົາກໍມາບາດນີ້ ມາແຕ່ດຳນາບໍ່ຜູ້ສາວ? ແມ່ນ ຊິແລ້ວແຫຼະ. ໂອ້ ຂີ່ໄວອີ່ຫຼີ ຕາຢ້ານເນາະ ຊິແລ້ວແຫຼະ. ຫາກະລົງເອົານີ້ ໂອ້ ໄດ້ຕິບເຂົ້າບັກເຍີໜຶ່ງຜູ້ສາວເນາະ ໄດ້ໄປສັງກິນແລງນະ? ຮະ? ຍັງມີໄດ້ຢູ່ ໄປຮ້ານແລ້ວປາກະປ໋ອງມີພຸ້ນແຫຼະບາດນີ້ເນາະ. ໂອ້ ພີ່ນ້ອງເອີຍ ຖົງລະກະຖົງກະສອບ ຫຍິບເຊີທຸກນ້ຳ ໂອ້ ນ້ຳໄປກິນບໍ່ໄດ້ຫັ້ນເນາະ. ໂອ້ ມາແຕ່ໜ້າເມື່ອຍໆ ພີ່ນ້ອງເອີຍ ບັນດາສາວໆເຂົາເຈົ້ານະເນາະ. ນີ້ແຫຼະບັນຍາກາດຍາມແລງໆ ຢູ່ຊົນນະບົດ. ໂອ້ ສິງຂະໜາດເອີຍ ຄ່ອຍຂີ່ດີກວ່າ ໂອ້ໂທ້ ໄດ້ ຄວາມອຸດົມສົມບູນນີ້ພີ່ນ້ອງ ຖ້າມີແມ່ນ້ຳເນາະ ແຖວແຄມເຮືອນແຄມນ້ຳນີ້ ເຂົາເຈົ້າກໍໃຊ້ນ້ຳເຊນີ້ແຫຼະຂຶ້ນໄປ ໃຊ້ອາບ ໃຊ້ລ້າງຖ້ວຍລ້າງຈານ ໃຊ້ໃນຊີວິດປະຈຳວັນນະທຸກຄົນນະເນາະ. ນ້ຳຫຼາຍແລ້ວທຸກຄົນ ໄດ້ມາປັດຈຸບັນນີ້ເນາະ. ໂອ້ ຈັກເຄື່ອງຫຍັງມະນຸກຕຸກຕຸ້ຍນີ້ ມາແຕ່ນາບໍ່ນີ້ກະ? ໂອ້ຍ ຊິແລ້ວແລ້ວດຳນານະ. ໂອ້ ພີ່ນ້ອງ ລາວຂີ່ລົດຖີບໄຟຟ້ານີ້ ແມ່ເຖົ້າເດ້ພີ່ນ້ອງເອີຍ. ໂຄນີ້ບໍ່ຮູ້ວ່າປີໃດນະ ເຂົາສ້າງນີ້ເນາະ ສ້າງຂຶ້ນມານີ້ທຸກຄົນເນາະ. ໂອ້ ລົດນີ້ຫຼາຍເດ້ ທ່ຽວຕະຫຼອດເລີຍ ຖືວ່າສະດວກສະບາຍໃນການສັນຈອນທຸກຄົນເອີຍ. ຂົວນີ້ຍາວ ຍາວຊິປະມານ 70 ແມັດນະທຸກຄົນນະ ປະມານນັ້ນແຫຼະ 70 ແມັດ ຫຼື 100 ແມັດພຸ້ນແຫຼະເນາະ ຂົວນີ້ເນາະ. ເປັນຂົວອູ່ທຸກຄົນເອີຍ ເຮັດໂດຍເຕີຍໄດ໋ນີ້ ເຕີຍ ຊິແມ່ນໂຄງການເຂົາລົງເຮີດຕະກີ້ບໍ່ເນາະ ຊິແມ່ນແນວນັ້ນແຫຼະນີ້. ໂອ້ ນ້ຳທ່າອຸດົມສົມບູນ ສອງພາກຂ້າງນີ້ ສອງພາກຂ້າງແມ່ນ້ຳເຊນີ້ ມັນຈະອັນນັ້ນເນາະທຸກຄົນເນາະ ມັນຈະເປັນເຮືອນເຂົາເຈົ້າເນາະ ໄດ້ ນີ້ແຫຼະ ຜູ້ເລີຢູ່ບ່ອນອື່ນບ່ອນໄກ ຢູ່ພາຍໃນ ແລະ ຕ່າງປະເທດ ໄປແຕ່ບ້ານແຕ່ຊ່ອງ ບໍ່ໄດ້ເຄີຍມາບ້ານນາຍົມເນາະ ຫຼືວ່າ ໄປຫຼາຍຟ້າຫຼາຍປີແລ້ວ ບໍ່ໄດ້ມາບ້ານນາຍົມແຕ່ເຫິງແລ້ວ ບ້ານນາຍົມ ເມືອງວິລະບູລີ ແຂວງສະຫວັນນະເຂດເນາະ ຫຼືວ່າຢູ່ທາງສະກົນນະຄອນ ຢູ່ທາງມຸກດາຫານ ຢູ່ທາງກາລະເຊາະ ກາລະສິນເນາະ ພີ່ນ້ອງຝັ່ງໄທທີ່ເປັນຊົນເຜົ່າຜູ້ໄທ ໄປໄກບ້ານໄກຊ່ອງ ອັນນີ້ນະຄືກົກເຄົ້າຂອງເຜົ່າຜູ້ໄທເຮົາແທ້ ຄືບ້ານນາຍົມເນາະ ເມືອງນາຍົມແຕ່ກີ້ທຸກຄົນ ເປັນບ້ານທີ່ຫຼາຍຫຼັງຄາເນາະ ປັດຈຸບັນນີ້ກໍຍັງເປັນຊົງດັ້ງເດີມເກົ່າແກ່ແຕ່ກີ້ ສິ່ງທີ່ປ່ຽນແປງນັ້ນກໍຄືມີເຮືອນດິນແລ້ວ ເຮືອນດິນເຮືອນປູນແລ້ວ ປູນຊີມັງແລ້ວທຸກຄົນເອີຍ ບໍ່ຄືເກົ່າແລ້ວໃດ໋ ປັດຈຸບັນນີ້ໃດ໋ ລາວມາແຕ່ວຽກແຕ່ງານນະພີ່ນ້ອງເນາະ ນີ້ແຫຼະບັນຍາກາດ ໄດ້ໄຟຟ້າ ນ້ຳໄຫຼໄຟສະຫວ່າງ ສັນຍານອິນເຕີເນັດກໍດີ ບ້ານນີ້ທຸກຄົນເອີຍ ແລະກໍສະດວກສະບາຍເນາະ ໃນການສັນຈອນ ນັ້ນກໍຄືໄປຜ່ານນັ້ນກໍມີໂຄອູໄປໄດ້ທຸກຄົນເອີຍ ສະດວກສະບາຍໄດ໋ ໄປໃສ ຈອບຄວາຍບໍ່? ລາວໄປຈອບຄວາຍແລ້ວພີ່ນ້ອງເອີຍເນາະ ນີ້ແຫຼະບັນຍາກາດຍາມແລງໆ ແລະກະບ້ານນີ້ມີເຫຼົ້າຂາວຂາຍນີ້ທຸກຄົນ ຢາຍຢູ່ແຖວນີ້ ແມ່ນໝົດນີ້ ເຫຼົ້າຂາວ ເຫຼົ້າປຸກ ຕົ້ມເອງ ຈາກເຂົ້າໜຽວໜຶ້ງສຸກຄັກແນ່ ໂອ້ ຕຸກ 50 ພັນພຸ້ນແຫຼະນີ້ເນາະ ໂອ້ ໃສ່ໃຈຈິງ ລອງແລ້ວເມົາແລ້ວ ມາຊິມແລ້ວບໍ່ນີ້? ຊິມ ໂອ້ ມາຊິມແລ້ວ ຂໍຊິມນຳເພິ່ນ ຂໍຊິມນຳເພິ່ນ ເຈົ້າຜູ້ໄທທັງເລີ ເຈົ້ານະ ຄືບໍ່ແມ່ນ ຮະ? ຜູ້ໄທທັງເລີ ເຊໂປນ ເຊໂປນ ເຈົ້າຜູ້ໄທເຊໂປນ ເວົ້າເຍີນໆນີ້ບໍ່ແມ່ນໂລດ ບ້ານນາຍົມນະ ຄັນຄືຂ້ອຍນີ້ຈະແມ່ນ ຄືຊິປຸກຂະໜາດເນາະ ຈັ່ງຫວະ ເອີຍ ກິນແລ້ວກໍເມົາ ພໍເລີບໍ່ສັ່ງຊື້ບໍ່ທັນນີ້ ບາງເທື່ອກໍໝົດໄດ໋ ຍາມມີງານມີຫຍັງນະພີ່ນ້ອງເອີຍ ນີ້ນະ ເຮືອນບຸນເຮືອນຫຍັງນະ ໂອ້ຍ ເຂົາຊື້ດີຂະໜາດ ແມ່ນແຫຼະ ເຫຼົ້າປຸກບ້ານນາຍົມ ເຫຼົ້າຂາວ ເຫຼົ້າຊາ ເຫຼົ້າລື ພີ່ນ້ອງເອີຍ ໂອ້ຍ ສຸດຍອດນີ້ ຕິດກັບທາງພີ່ນ້ອງເອີຍ ນີ້ມາຊື້ໂລດນີ້ ເຂົາຂາຍຄູ່ມື້ເລີຍນີ້ນະ ມາຊື້ໂລດ ຝົນຕົກກໍຂາຍນີ້ ຕັ້ງທະລຸທະເລີຢູ່ຫັ້ນກໍແມ່ນນະພີ່ນ້ອງເອີຍ ແມ່ນໝົດນະ ຂ້າງນັ້ນອີກນະ ແມ່ນໝົດ ໄດ້ ສະດວກສະບາຍພີ່ນ້ອງເອີຍ ນ້ຳປ່ຽນນິໄສນະ ກຶກເຂົ້າໄປແລ້ວປ່ຽນວັບໂລດພີ່ນ້ອງ ເຂົ້າໄປປ່ຽນວັບໂລດໄດ໋ນະ ນີ້ ບັນຍາກາດແບບນີ້ ເຂົາເຈົ້າມາແຕ່ໄຮ່ແຕ່ນານີ້ ປໍເຕີ ເຕັມຄັນລົດອັດຊີນີ້ ຜູ້ນີ້ກໍອັດຊີ ປູ້ ຜະລຶກຄຸ້ມຄ່າຂະໜາດພີ່ນ້ອງ ຈັກຮອນດ້າໄດ໋ ລົດຮອນດ້າໄດ໋ພີ່ນ້ອງເອີຍ ມາແຕ່ປະເທດໄທເນາະ ຮອນດ້າເນາະ ແລ້ວກໍລົດໄຖນານີ້ ແມ່ນ້ຳເຊນີ້ຫຼາຍຂະໜາດທຸກຄົນ ອັນນີ້ຈະເປັນທາງລົງ ໃນລະດູແລ້ງເຂົາເຈົ້າຈະລົງໄປພະນັ້ນກໍໄດ້ເນາະ ມັນມີເສັ້ນທາງທີ່ໃຫຍ່ທຸກຄົນເດີ ລັດຂຶ້ນມາເນາະ ນີ້ຈະເປັນໂຊນບ້ານນາຍົມ ໂຊນບ້ານນາຍົມເດີທຸກຄົນ ຈະມີຮ້ານສ້ອມແປງເນາະ ໂຊນບ້ານນາຍົມ ໄປຫັ້ນກໍຈະເປັນບ້ານກະແຕ ຫຼືວ່າບ້ານນາຍົມນ້ອຍນະ ດຽວນີ້ມັນເປັນບ້ານນາຍົມນ້ອຍ ແຕ່ກ່ອນມັນເປັນບ້ານກະແຕ ແລະເຂົາເຈົ້າກໍສ້າງເຮືອນງາມ ຫຼັງໃໝ່ບັກໃຫຍ່ຢູ່ນີ້ພີ່ນ້ອງ ພະໂຂເນາະ ມັນມີໂຂໄດ້ຢູ່ນີ້ກະ ພີ່ນ້ອງເອີຍເນາະ ຮັບໄດ້ແຕ່ແປດໂຕນນີ້ລົດ ພີ່ນ້ອງ ໄຕ່ໂຂນີ້ເນາະ ເອົາບໍ່ ແລ້ວແຫຼະ ໂອ້ ຄືເຈົ້າຄືແລ້ວໄວແທ້ ຍອດບໍ່? ອ້າວ ໄປຊະຜູ້ສາວ ສະບາຍດີຜູ້ສາວ ມີແຕ່ໄປທາງເລີມື້ນີ້ ຢູ່ເຮືອນ ໜຶ້ງເຂົ້າໜຶ້ງນ້ຳແລ້ວແຫຼະ ບໍ່ໄດ້ໄປຊ່ອຍເອົາເຫື່ອເອົາແຮງເຂົາບໍ່ຊະ? ມື້ອື່ນ ມື້ນີ້ເມື່ອຍພັກຜ່ອນເຈັບແອວແຫຼະ ໜ້າຊິເຈົ້າຢູ່ໃສ? ຢູ່ພານັ້ນບໍ່ ຫຼືພານີ້? ຢູ່ອັນວິດໂຂ ຢູ່ວິດໂຂພຸ້ນ ໄປພຸ້ນ ເບື້ອງຊ້າຍນະບໍ່? ຫຼັງຮ້ານສ້ອມແປງນະ. ຍັງເຫັນຢູ່ບໍ່ຜູ້ສາວ? ຮອດຫ້ອງແລ້ວລະ ເຫັນຫ້ອງແລ້ວລະ. ມ.3 ຫ້ອງ ມ.3 ໂອ້ ອາຍຸ 14 ປີ 15 ປີເລີຍເນາະ ສາວຜູ້ໄທ. 13 13 14 ປີ ຫາກໍເລີ່ມເປັນສາວ ສອນສາວ ໜຶ້ງເຂົ້າຖ້າອີ່ພໍ່ອີ່ແມ່ຢູ່ເຮືອນບໍ່? ມາເຫັນກໍປົບໂລດ ມາເຫັນ ເຫັນຊື່ແລ້ວປົບໂລດ ເປັນອັນເລີຍເລີຍ. ໂອ້ຍ ເຫັນວ່າງາມກໍໃຫ້ສຳພາດເດ້ລະ. ເຫັນຢູ່ໃສ? ເຫັນຢູ່ບ້ານເຮົານີ້ບໍ່? ມສ ເມືອງວັງ. ໂອ້ ໄປເຫັນຢູ່ ມສ ເມືອງວັງເນາະ ກໍມີແຕ່ໄກໄປເລີຍ ທາງກໍສະດວກສະບາຍ ສັນຍານກໍມີເນາະ ສະບາຍບ້ານເຮົານີ້. ຜູ້ສາວຫຼາຍເດ້ ສາວຜູ້ໄທນີ້ພີ່ນ້ອງເອີຍ. ເຫັນສາວນຸ້ຍດຳນາຢູ່ສອງຄົນ ຈັກແລ້ວຫຼືບໍ່ນະມື້ນີ້. ເພິ່ນວ່າບໍ່ແລ້ວບໍ່ຂຶ້ນວ່າ ເບິ່ງເລີນີ້. ກໍມາເລາະຊົນບ້ານນີ້ ມີພີ່ນ້ອງທັງພຸ້ນແຫຼະ ທັງສະກົນນະຄອນ ເຂົາໃຫ້ມາອັບເດດບ້ານນາຍົມ ເຂົາຈະເບິ່ງບ້ານນາຍົມ ເຂົາວ່າມີພີ່ນ້ອງທາງບ້ານນາຍົມວ່າ ເຂົາຈະເບິ່ງ. ໂອ້ຍ ກວ້າງເນາະບ້ານເຈົ້າເນາະ 200-300 ພຸ້ນເນາະ. ຈົນມີບໍ່ໂທແຫຼະ ພະນັ້ນບໍ່ໄດ້ໄປຊ່ຳນີ້ ມາກໍ ມາກໍຄ່ຳກ່ອນ. ຫັ້ນ ເປັດມັນເຍີະອາຫານແລ້ວບໍ່ ຮ້ອງປາກໆຢູ່. ເຮືອນຜູ້ກີ້ນີ້ ຜູ້ສາວບໍ່ນັ້ນກໍປົບໄດ໋ ອາຍຂະໜາດເນາະ. ບໍ່ເຄີຍມີໃຜມາຖ່າຍບໍ່ນີ້? ບໍ່ເຄີຍ ກໍເລີຍປົບຢ້ານ. ແມ່ນມັ້ງ. ໂອ້ຍ ຊື່ແນວໃດຜູ້ສາວ? ຊື່ມຸກ. ນ້ອງມຸກ. ບໍ່ແມ່ນມຸກດາຫານຕິ? ມຸກຊື່ໆ ມຸກດາ. ໂອ້ ສາວມຸກດາ ຍັງຮຽນຢູ່ພີ່ນ້ອງເອີຍ ກຳລັງສອນສາວເນາະ. ຂອບໃຈຫຼາຍເດີ ໃຫ້ສຳພາດໂອ້ລົມເດີ. ນີ້ແຫຼະບັນຍາກາດພີ່ນ້ອງເອີຍ ສາວຊົນ ໃສເຮືອນເຈົ້າໂຕນີ້? ຢູ່ພຸ້ນ ຢູ່ໃນພຸ້ນ. ເຂົ້າໄປທາງເລີນີ້ຊະ. ເດ້ ໄປຫັ້ນ. ມາຫຼິ້ນນຳໝູ່ບໍ່ນີ້? ໝູ່ນະປົບປະແລ້ວ. ຂອບໃຈຫຼາຍເດີ ນາຍມາແວ່ມາຢາມ ມາທັກທາຍເມີ ສາວມຸກດາ ຄົນງາມສາວຜູ້ໄທເມືອງວັງທຸກຄົນເດີ. ແລ້ວລະດຳນາຜູ້ສາວ? ຍັງໄມ່ໄດ້ດຳ. ຍັງບໍ່ທັນໄດ້ດຳ ຄືບໍ່ລົງໄປດຳຊ່ອຍເຂົາສາວນຸ້ຍຊະ? ໂອ້ ຮະ? ຄ້ານ. ຄ້ານ. ເອົາ ໃຜດຸດຳນານະ? ບໍ່ມີນະ ມີແຕ່ຜູ້ຂີ້ຄ້ານມັນແຫຼະເມີຍ. ດຳມັນໄປທາງໜ້າແມ່ເລີຍ. ດຳໄປທາງຫຼັງມັນ ດຳໜ້າກອງກົ້ນເນາະ. ເອົ້າ ຜູ້ເລີກບໍ່ກອງກົ້ນບັດນີ້. ຍັງໃຊ້ແບບບູຮານຢູ່ໃນສອງສາວ ກັບມານີ້ຍັງບໍ່ທັນແລ້ວຢູ່ພີ່ນ້ອງເອີຍ. ເຂົາເຈົ້າດຳນານະ ຈົນມືດແລ້ວນີ້ນະ ຊິມືດແລ້ວ. ແນວດຳສອງຄົນເນາະ ພັດນາແລ້ວດຳຖີ່ ເຂົາເຈົ້າດຳຖີ່ນີ້. ໂອ້ຍ ພີ່ນ້ອງສອງສາວໂສດດຳນາ ສາວດຳ ສາວນຸ້ຍ. ເຈົ້າເດ້ ສາວຫຍັງ? ຊື່ເຈົ້ານະ? ສາວສີບໍ່? ຕີດ. ສາວຕີດ ແມ່ນບໍ່? ມາເບິ່ງໝູ່ດຳນາ. ມາຫາ ບໍ່ໄດ້ຊ່ອຍ ມີແລ້ວ ມາເຮີກຳລັງເຈີຊື່ ໆ. ມານັ່ງ ເຈົ້າບໍ່ທັນໄດ້ດຳເຈົ້ານະ? ຍັງ ບໍ່ໄດ້ນຳ. ເອົ້າ ຝົນຕົກປານນີ້ຍັງບໍ່ໄດ້ນຳບໍ່ນີ້? ບໍ່ໄດ້. ໂອ້ຍ ມັນສະແດງວ່າໄດ້ເປັນບາງບ່ອນເນາະ. ເບິ່ງເດ້ຜູ້ສາວເອີຍ ຢູ່ເຄີລົດ ລົດເດ້ນີ້. ຜູ້ສາວມາໃຫ້ກຳລັງໃຈຜູ້ສາວພີ່ນ້ອງເອີຍເນາະ. ຄັນຜູ້ບ່າວລາວມາຢືນນີ້ ໂອ້ຍ ແຮງຄັກ. ນີ້ທຸກຄົນ ຫຼັງຈາກເຮົາທ່ຽວຊົມໝູ່ບ້ານເຂົາເຈົ້າແລ້ວກັບມາ ຍັງບໍ່ທັນໄດ້ແລ້ວຢູ່ເດ້ພີ່ນ້ອງ ເພາະວ່າເປັນຊົ່ວໂມງແລ້ວເຂົາເຈົ້າດຳທີ່ເຮົາໄປນີ້ເນາະ. ກັບມາບໍ່ທັນໄດ້ແລ້ວຢູ່ ສອງສາວນີ້ດຳ ເພາະວ່າມັນກວ້າງທຸກຄົນເດ້ ຄົນດຳເພິ່ນໜ້ອຍ. ກໍມີຜູ້ມາຊ່ວຍເຊຍເປັນແຮງໃຈຢູ່ນີ້ ກັບທີມງານແຖວນີ້ແຫຼະ. ຜູ້ສາວນີ້ກໍບໍ່ລົງດຳຊ່ອຍເຂົາເລີຍ ຜູ້ສາວນີ້ກໍມີແຕ່ມາຢືນເວົ້າເນາະ ຢືນເວົ້າຊ່ອຍ ເຮົາກໍຢືນເວົ້າຄືກັນພີ່ນ້ອງເອີຍ. ບາດນີ້ແຫຼະໃກ້ຊິແລ້ວແຫຼະ ບາດນີ້ພີ່ນ້ອງເອີຍ ບັນດາສາວນຸ້ຍສາວດຳເນາະ ເພິ່ນດຳນາ. ຄືຊິແລ້ວລະ ສາວດຳ ສູ້ໆ ສາວດຳ. ໜ້າກໍໜ້າງາມ ດຳຖີ່ພີ່ນ້ອງ ບາງເທື່ອຈົນລົ້ມພຸ້ນໃດ໋ນີ້. ໜ້າເຮີດຽວນີ້ໄດ້ຫ້າຫົກສອບພຸ້ນໃດ໋ນີ້ທຸກຄົນເດີ ຈະວ່າ 10 ສອບພຸ້ນບໍ່ຈັກເນາະ. ນີ້ແຫຼະບັນຍາກາດພີ່ນ້ອງເອີຍ. ໃຜຊິມາດຳນາຊ່ອຍສາວນຸ້ຍສາວດຳນະ ແລ້ວແລ້ວທຸກຄົນເອີຍ ບໍ່ທັນແລ້ວ. ເຮີດສຸດທ້າຍບໍ່ນີ້ນະ ເຮີດສຸດທ້າຍແລ້ວ ສຳເລັດແລ້ວບາດນີ້ເນາະ. ນີ້ມີພໍ່ເຈົ້າບໍ່ນະ ມີພໍ່ຊ້ຳບາດນີ້ ໄປເອົາເມີອີກ. ໄດ້ພີ່ນ້ອງ ບັນຍາກາດຍາມຄ່ຳໆນີ້ ເຫັນບໍ່ ສາວຜູ້ໄທເຮົານີ້ ເຂົາເຈົ້າດຳນານີ້ຈົນມືດ ຈົນແລ້ວນະ. ຄັນວ່າມັນບໍ່ທັນແລ້ວນີ້ກໍຈົນມືດຈົນແລ້ວ. ຄັນມີແລ້ວນີ້ມີຄືນກິນເຂົ້າໄດ້ ຕ້ອງອົດທົນໄດ້ ເຖິງຈະເປັນເຂີຍຜູ້ໄທນີ້ທຸກຄົນເດີ. ບຸກບືນຂະໜາດຈົນຄ່ຳມັບໄດ້ພີ່ນ້ອງເອີຍ. ພາກັນໄປຊິເລີນີ້ນະ ມາຫຼົກກ້າ ມາຫຼົກເອົາກ້າບໍ່ນີ້ນະ? ໂອ້ ມາຫຼົກເອົາກ້າເຈົ້ານະ. ຫຼົກແລ້ວ ແລ້ວບ່ອນນັ້ນນະ ໄດ້ດຳເຮີເຂົາບໍ່ນະ? ໂອ້ ຄ່ຳຊ່ຳນີ້ຍັງມາລົກກ້າຢູ່ນີ້ນະ. ລຶກແລ້ວນີ້ເຊີ ດຳໄວ້ຊະດຳ ຊິແລ້ວລະ. ໂອ້ ນີ້ແຫຼະພີ່ນ້ອງ ບັນຍາກາດຍາມແລງໆເນາະ ບັນດາສາວໆເຂົາເຈົ້າດຳນາສອງຄົນທຸກຄົນເດີ. ຄັນມີແລ້ວກໍມີຫຶນລະ ຄວາມສູ້ຊົນສາວຊົນນະບົດ ສາວຜູ້ໄທເມືອງວັງແທ້ໆພີ່ນ້ອງ. ເມືອງວັງອັງຄຳ ຜູ້ເລີຄິດຮອດບ້ານ ຄິດຮອດຊ່ອງ ຫຼືໄປຢູ່ບ່ອນອື່ນບ່ອນໄກເນາະ ຄິດຮອດເຜົ່າຜູ້ໄທເຮົານີ້ແຫຼະພີ່ນ້ອງ. ຄືຕົ້ນຕຳລັບຂອງເຜົ່າຜູ້ໄທແທ້ໆ ຄືບ້ານນາຍົມເນາະ ບ້ານນາຍົມ ນາແອະ ບ້ານທາດນາງລາວ ບ້ານກະແຕ ທຸກຄົນເອີຍ. ຫຼາຍບ້ານແຖວນີ້ຈະເປັນຊົນເຜົ່າຜູ້ໄທໝົດເລີຍນະທຸກຄົນເອີຍ. ໄດ້ຍຸງຫາໝໍນ້ອຍນີ້ເນາະ ຫຼານບໍ່? ຫຼານ. ເມີແລ້ວທາງໃດເຮືອນນະ? ຢູ່ໃນພຸ້ນ. ຢູ່ໃນພຸ້ນ ອັນຢູ່ພະນີ້ບໍ່? ບໍ່ ສະດຳປົດດີກວ່າ ກົບນີ້ຈະບໍ່ເຫັນຫົນໜ້າ. ປູ້ ຜະລຶກຂີ້ຍາວນີ້ເນາະ. ຜູ້ບ່າວເຫັນເລີຍ ຈົນຄ່ຳລະ ດຳໜ້າຈົນຄ່ຳຍັງບໍ່ເຫັນຢູ່. ຈັກເປັນຫຍັງເລີພີ່ນ້ອງເອີຍ. ຈົນຄ່ຳມາ ເມີແລ້ວນະທຸກຄົນ ຈົນມືດແລ້ວ. ໂອ້ ກະຄືເວົ້ານັ້ນແຫຼະເນາະ ກະຊິມີແຕ່ຊ່ຳນີ້ພີ່ນ້ອງ. ຜູ້ເລີມີແນວສົນໃຈແນວໃດ ຫຼືວ່າທັງພາຍໃນຕ່າງປະເທດເນາະ ຢາກໄປຊົມໝູ່ບ້ານໃດກະຄອມເມັນເຂົ້າມາໄດ້ພີ່ນ້ອງ. ຖ້າໄດ້ໂອກາດໄປເນາະ ເຮົາກະໄປທຸກຄົນເນາະ. ຂໍຂອບອົກຂອບໃຈທີ່ສະຫຼະເວລາມີຄ່າມາຕິດຕາມຮັບຊົມເດີພີ່ນ້ອງເດີ. ແລ້ວກະຕິດຕາມ EP ຕໍ່ໄປກັນແລ້ວກັນເນາະ. ສຳລັບບ້ານນາຍົມນີ້ຊິມີພຽງຊ່ຳນີ້. ຂໍຂອບໃຈຫຼາຍໆພີ່ນ້ອງເອີຍເນາະ. ບ້ານຂາວໆສາວງາມ ບ້ານນາຍົມ ຊົນເຜົ່າຜູ້ໄທທຸກຄົນ.